ຂົ້າທ່ຽງຄັບ. ໄປ ຈັດການ ເດີຄັບ. ມາແຊບໆນຳກັນພີ່ນ້ອງ. ແຊບໆ ເອົາແຊບໆ ເອົາ ລົງມືກິນເລີຍ. ເອົາ ບໍ່ຄວາມ ຕົວະ ປາໝຶກໜ້ອຍ ບໍ່ຄວາມ ບໍ່ຄວາມ ມັນບໍ່ ຈັກຊິຈ້ຳຫຍັງ ອະລ່ອຍ ອະລ່ອຍຄັບ. ຊິຈ້ຳຫຍັງກໍບໍ່ຮູ້. ອາຫານທະເລມື້ນີ້ ມື້ນີ້ກິນອາຫານທະເລຄືເກົ່າ. ໂອ້ຍ ບໍ່ໃສ່ໄມ້ເດີພີ່ນ້ອງ. ເຜັດເນາະ ເຜັດ ກິນເຍອະ. ໂອ້ຍ ເຜັດມາກ ນາ. ເປັນຍັງໄງ? ອັນນີ້ມັນກໍຍັງບໍ່ ເຜັດເດ້. ເຜັດ ກໍກິນຜັກ ຜັກມີວິຕາມິນ. ເອົາໄປ ເອົາຫົວມັນໄປ ເອົາຫາງມັນມາ. ຂອບຄຸນພີ່ນ້ອງ. ເດີ ດຽງດາງບໍ່ໄດ້ກິນເນາະພີ່ນ້ອງ. ແຊບມາກ. ອ້າວ ເຜັດ. ໂອ້ຍ ຜູ້ໃດເຮັດເຜັດແທ້. ຫຼານລູກເອື້ອຍ ອາຄິວ ນ້ອງອາຄິວວ່າແຊບ ລູກຂ້ອຍ. ຕົວນີ້ດີບໍ່? ຕົວນີ້ສຸກ ຕົວມີຫົວນະສຸກ. ໂອເຄ. ບາງທີລົງກິນຕົວນີ້ໄປ. ເອົາ ກໍຕົວມີຫົວມັນສຸກແລ້ວ. ຕອນໃຫ້ເຮັດນັ້ນ ຫັນຕະປອດຢູ່ໃດ ມັນ ບັດນີ້ມັນຄືແລ້ວຈ້ະ. ພີ່ນ້ອງ ກະປູ. ໂອ້ ແຊບ ແຊບ ແຊບ. ຫຼາຍຢ່າງໂພດເນາະ ຈັກຊິກິນອີ່ຫຍັງ. ເອີ. ສົດໆ ໄຂ່ມັນ ບໍ່ຕ້ອງຈິ້ມເລີຍ. ອ້າວ ໄຂ່ເຜັດ. ບໍ່ຄ່ອຍໄດ້ເຮັດຄລິບອາຫານທະເລພີ່ນ້ອງ ມັນກິນຍາກ. ຕ້ອງໃຊ້ເວລາດົນ ຫຼາຍນາທີ. ໂອ້ຍ ສົດ ສົດ. ເຜັດ ເຜັດ. ຕຳເຜັດພຸ້ນພີ່ນ້ອງ. ໄປ ເຈິບ. ອະລ່ອຍ. ໂອ້ຍ ພີ່ນ້ອງ ຈັກນາທີລະ 9 ແລ້ວເນາະ ຍັງກິນບໍ່ຮອດໃສຢູ່. ພີ່ນ້ອງ ຫໍ່ໃຫຍ່ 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 ຍັດເຂົ້າປາກບໍ່ໄດ້ດອກ ລົງທ້ອງຄັບ. ນີ້ ໄປລວກພີ່ນ້ອງ ໄປເລີຍ ກຸ້ງ ແຊບຄັກ. ເຮັດເບິ່ງ ມີໄຂ່ນຳ ນ້ຳຈິ້ມກະແຈ່ວປາແດກ. ຫໍ່ເອງເດ້ນີ້ຄັບ ບໍ່ມີໃຜຫໍ່ຊ່ອຍ ພັບເອງ ຫໍ່ເອງ. ໂອ້ຍ ແຊບ. ແຊບ ແຊບບໍ່ຕ້ອງບອກໃຜ. ແຊບຄັກບໍ່? ກິນຊົມກະໂຕເນາະ. ເຂົາຢາກຫໍ່ແບບຄືຜົມ ຫໍ່ເລື້ອຍໆຄັບ ໃສ່ໄຂ່ ເຂົ້າປຸ້ນ ກຸ້ງ ສີກເປັນຕ່ອນ ປາໝຶກ ອະລ່ອຍ. ບໍ່ແມ່ນ ມາກິນອ້າຍກິນອ້າຍ ມັນຢາກມາຫາແມ່ແຫຼະ. ຢາກມາຫາເດນີ້ ກຸ້ງ ເອີ ບໍ່ແມ່ນ ອັນນັ້ນເດ້ ປາໝຶກ. ປາໝຶກ. ປາໝຶກໃສ່ ປາໝຶກເບິດແລ້ວ. ໂອ້ຍ ສ່ຳນີ້ລະ ສ່ຳນີ້ກະອະລ່ອຍຢູ່ ແບບບໍ່ຕ້ອງນະ ຈິ້ມນ້ຳຈິ້ມເຂົ້າ ປະສົມກັນດີ. ເດັກໆ ຄືບໍ່ກິນກະປູ? ເປັນຫຍັງ? ມັນດິບ ມັນດິບ ມັນດິບ. ໄປລວກແລ້ວບໍ່ແຊບ ກະປູນີ້ ມັນຈະແບບໃດວະ ເຄັມ ແລ້ວກະ ໂອ້ຍ ບໍ່ແຊບນະ. ເນື້ອມັນໜັງ. ແຊບບໍ່? ມັນ ກິນງາມັນ ກິນງາມັນ. ກໍລອງດູເນຍ ມັນໆ ນະເນຍ. ອີ່ຫຼີ ໄປ. ມັນ ເຫັນບໍ່ ມັນນະ ເຫັນບໍ່ ເຫຼືອງໆ ນະ. ເອົາມາ. ທຸບສຽງນີ້ກັບບໍ່? ຊິລອງກິນເບິ່ງຄັບເນາະ ນີ້ ເອີ ອະລ່ອຍມາກ. ແຊບ. ອະລ່ອຍມາກເລີຍຄັບທຸກຄົນ. ວ້າວ ອະລ່ອຍ ອະລ່ອຍ ອະລ່ອຍ. ກິນດູ. ເອົາໄປລວກອີກ ຈະອະລ່ອຍ. ຊິຫໍ່ແບບອັນນັ້ນໃຫ້ເບິ່ງ ແບບມັກຊິກ ມັກຊິກ ຫໍ່ໃຫຍ່ໆ ໂລດ ແບບຢູ່ ແບບນີ້ ແມ່. ລະວັງສຳລັກນະ. ເບັກຊິກ ເບັກຊິກ. ດູໃກ້ໆ ດູໃກ້ໆ ວ້າວ ອະລ່ອຍມາກ ລອງ. ມັນແບບອະລ່ອຍມາກເລີຍຄັບທຸກຄົນ. ອ່ະ ຊິມດູ ນ້ຳມັນ. 15 ນາທີ. ອະລ່ອຍມາກເລີຍຄັບທຸກຄົນ. ກິນອາຫານທະເລຊາ. ກິນເຂົ້າຈັ່ງໃດຜົມ ຈັ່ງວ່າກິນແຕ່ຈຸ ບໍ່ມີຫຍັງມາກມາຍ ຈຸ ເຂົ້າປາກຢ່າງດຽວ. ນີ້ ນີ້ຊິຫຍິບເບິດນີ້ເດີ. ໂອ້ ມືລູກຊາຍຂ້ອຍ ໄປລ້າງເດີ. ຂໍໂທດຂໍອະໄພພີ່ນ້ອງເດີ ສຳລັບຄລິບກິນອັນນີ້ກໍໄດ້ ມຸມມາມພີ່ນ້ອງ ບໍ່ຈັກມືບໍ່ຈັກຕີນ. ປ່ອຍເພິ່ນກິນຕາມສະບາຍ ຈັ່ງໄປລ້າງມື. ແຊບ ຜັກກະຫຼ່ຳ. ກິນຍັງບໍ່ຫຼາຍດອກພີ່ນ້ອງ. ບໍ່ມີໃຜກິນ ເອງຄັບ. ອັນເຫຼືອງໆ ນີ້ເຄືອຄືນເດ້ນີ້. ພີ່ນ້ອງວ່າ ອີ່ຫຍັງວະ? ຂຽ ໝາກເຂືອ. ອີ່ມເລີຍພີ່ນ້ອງ. ແຊບອີ່ຫຼີ ອາຫານສຳລັບມື້ນີ້ກະ ໄປ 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 ພີ່ນ້ອງ ໄປ. ສຳລັບມື້ນີ້ ເຈີນລາວາຈາກພີ່ນ້ອງເດີ ພີ່ນ້ອງເດີ ຊິກິນຕໍ່ ເວລາຫຼາຍແລ້ວຄ່ະ. ຝາກກົດໄລກົດຕິດຕາມໃຫ້ເດີຄັບ ກົດກຳລັງໃຈໃຫ້ພວກຜົມເຮັດຄລິບຕໍ່ໄປຄັບ. ສຳລັບມື້ນີ້ ສະຫວັດດີຄ່ະ.